ກິລາຄາຣາເຕໂດສະຫວັນນະເຂດ ຍາດໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງແດງ. ການແຂ່ງຂັນກິລາຄາຣາເຕໂດໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ ໄດ້ດຳເນີນການແຂ່ງຂັນເລີ່ມແຕ່ວັນທີ 8 ຫາວັນທີ 9 ທັນວາ ປີ 2022 ໂດຍແຂວງສະຫວັນນະເຂດໄດ້ສົ່ງໂຕນັກກິລາເຂົ້າຮ່ວມແຂ່ງຂັນທັງໝົດຈຳນວນສີ່ຄົນ, ຍິງສອງຄົນ ໃນຮຸ່ນພິກັດນ້ຳໜັກ 60 ກິໂລຊາຍຍິງ, 67 ກິໂລຊາຍ ແລະ ຮຸ່ນໃຫຍ່ໃນພິກັດນ້ຳໜັກບວກ 84 ກິໂລຊາຍ. ຜ່ານການແຂ່ງຂັນໃນຮຸ່ນພິກັດນ້ຳໜັກຕ່າງໆ, ສະຫວັນນະເຂດສາມາດຜ່ານເຂົ້າໄປຊິງຫຼຽນຄຳໃນຮຸ່ນບວກ 84 ກິໂລຊາຍ ພົບກັບນະຄອນຫຼວງວຽງຈັນ, ໂດຍເກມການແຂ່ງຂັນໄດ້ດຳເນີນໄປຢ່າງຕຶງຄຽດ, ຕ່າງຝ່າຍຕ່າງເບິ່ງຊັ້ນເຊີງຂອງກັນແລະກັນ ຈົນບໍ່ມີຝ່າຍໃດກ້າອອກອາວຸດ. ເວລາ 3 ນາທີໃນການແຂ່ງຂັນລ່ວງເລີຍໄປຈົນໃກ້ສຸດທ້າຍ, ທັງຄູ່ເລີ່ມອອກອາວຸດໃສ່ກັນ, ແຕ່ນັກກິລາຄາຣາເຕໂດຂອງທາງຝ່າຍນະຄອນຫຼວງວຽງຈັນມີຄວາມແມ່ນຢຳກວ່າ, ຈຶ່ງສາມາດນຳຄະແນນໄປກ່ອນ. ໝົດເວລາ, ນັກກິລານະຄອນຫຼວງວຽງຈັນເອົາຊະນະນັກກິລາຂອງແຂວງສະຫວັນນະເຂດດ້ວຍຄະແນນ 2 ຕໍ່ 0 ໄດ້ຫຼຽນຄຳໄປຄອງ. ສ່ວນຫຼຽນເງິນແມ່ນເປັນຂອງແຂວງສະຫວັນນະເຂດ ແລະ ຫຼຽນທອງແດງຮ່ວມແມ່ນເປັນຂອງແຂວງເຈົ້າພາບ ແລະ ກະຊວງປ້ອງກັນປະເທດ. ສະຫຼຸບການແຂ່ງຂັນໃນປະເພດກິລາຄາຣາເຕໂດ, ສະຫວັນນະເຂດຍາດໄດ້ໜຶ່ງຫຼຽນເງິນ ຄື ທ້າວ ແສງເພັງ ດວງວິໄລ ແລະ ໜຶ່ງຫຼຽນທອງແດງ ຄື ນາງ ເກສອນ ບຸນນະເຮືອງ ໄດ້ຮ່ວມກັບນັກກິລາຄາຣາເຕໂດຂອງແຂວງຄຳມ່ວນ.